ຖືກແດດຖືກຮ້ອນ. ມາຮອດແລ້ວ. Is connected us. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ແລ້ວກະສະບາຍດີຕອນເຊົ້າອີກດ້ວຍເນາະ. ອາກາດຊ່ວງເຊົ້າໆກະຄ່ອນຂ້າງເຢັນທຸກຄົນເອີຍ. ສຳລັບຕອນເຊົ້າວັນນີ້ນີ້ແມ່ນຂ້ອຍຂີ່ລົດເຂົ້າໄປໝູ່ບ້ານບ້ານບົວບິງເນາະ ເພື່ອໄປຮັບເອົາເຄື່ອງຂອງຕ່າງໆເນາະ ຫຼືວ່າຊີ້ນໝູທີ່ເຂົາຈະເອົາມາຢູ່ເຮືອນຂອງອາວກັບອາເນາະ ເພາະວ່າງານດອງເຂົາເຈົ້າຈັດຂຶ້ນເນາະ. ງານດອງອັນນີ້ນີ້ຈັດຂຶ້ນສະເພາະຊົນເຜົ່າກະຕູເຮົາເທົ່ານັ້ນ ທີ່ອື່ນໜ້າຈະບໍ່ມີເນາະ ເພາະວ່າງານນີ້ນີ້ເຂົາຈັດຂຶ້ນຫຼັງຈາກເຂົາແຕ່ງງານກັນໄປ 2-3 ປີ ມີງານນີ້ເກີດຂຶ້ນເນາະ. ແລ້ວໃນສອງຄອບຄົວນີ້ນີ້ ຄອບຄົວຂອງເຮົາໄດ້ຖືກຊ່ອຍງານເນາະ ເຮົາຊ່ອຍທາງອາວກັບອາ ແລ້ວກະທາງອັນນັ້ນລູກເຂີຍເນາະ ລູກເຂີຍຂອງອາວກັບອາກະເປັນພີ່ນ້ອງເຮົາຄືກັນ ພີ່ນ້ອງທາງເມຍເຮົາເນາະ ກະເລີຍເຮົາຖືກຊ່ວຍທັງສອງຄອບຄົວເລີຍເນາະ. ແລ້ວທາງຄອບຄົວອັນນັ້ນ ພີ່ນ້ອງທາງເມຍຫັ້ນ ເພິ່ນໂທມາບອກໃຫ້ຂ້ອຍມາຮັບເອົາຊີ້ນໝູຫັ້ນ ຊີ້ນໝູທີ່ເພິ່ນເອົາມາຕ້ອນໃຫ້ອາວກັບອາເນາະ ເພາະວ່າທາງຄອບຄົວນັ້ນນີ້ ເຂົາບໍ່ມີລົດແບບວ່າຊິບັນທຸກຫຼາຍເນາະ ຄົນຊິມາວັນນີ້ກະຫຼາຍຄົນ ກະເລີຍເພິ່ນຂໍຄົນມາຮັບເອົາເນາະ ໃຫ້ຂ້ອຍມາຮັບເອົາແທນ. ຈັກໜ້ອຍເຂົາກະຍ່າງມາຫັ້ນແຫຼະ ຍ່າງມາເນາະ ເພາະວ່າລົດມັນບໍ່ພໍ ລົດບໍ່ຫຼາຍເນາະ ຕ້ອງໄດ້ຍ່າງມາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍເນາະ ຂີ່ລົດໄປ ບັນຍາກາດຍາມເຊົ້າໜາວ ແຕ່ວ່າກະຈຳເປັນຕ້ອງໄດ້ໄປເນາະ ໄປຮັບເອົາຕັ້ງແຕ່ເຊົ້າໆ. ຄົນກຳລັງຍ່າງໄປໄຮ່ ໄປໄຮ່ໄປສວນນີ້ແຫຼະ ໝອກປົກຄຸມ. ທາງຄ່ອນຂ້າງປຽກເປື້ອນ ເພາະວ່າມື້ຄືນນີ້ນີ້ຝົນຕົກ. ກ້ຊິຮອດໝູ່ບ້ານໝູ່ບິງແລ້ວ ແດດຫາກະສ່ອງມາ ພໍດີອຸ່ນ. ເມື່ອກີ້ນີ້ອອກມາຈາກບ້ານເຮົານີ້ໜາວສັ່ນແຮງ ຂີ່ລົດນີ້ ຖ້າວ່າເຮົາບໍ່ໄດ້ຂີ່ລົດນີ້ກໍທຳມະດາ ເຖິງວ່າມັນເຊົ້າກໍຕາມ ແຕ່ເຮົາຂີ່ລົດນີ້ໜາວ. ຕອນນີ້ຂ້ອຍກໍມາຮອດຈຸດທີ່ເຂົາເຈົ້າຈອດລົດໄວ້ ເຮົາຕ້ອງຂ້າມຫ້ວຍຝັ່ງເບື້ອງນັ້ນ ຫຼືວ່ານ້ຳເຊລະແງ ມີຂົວອູ່ຢູ່ລຸ່ມ ເພາະວ່າຂົວທີ່ເຂົາເຈົ້າເຮັດຍັງບໍ່ທັນສຳເລັດ. ທົ່ວໝູ່ບ້ານອັນນີ້ ລົດມີແຕ່ເຂົາເຈົ້າຈອດໄວ້ຢູ່ນີ້ເບິດເນາະ. ເຮົາກໍຈອດໄວ້ຢູ່ນີ້ແຫຼະ ແຕ່ຊິເອົາຖົງຢາງອັນນີ້ໄປ ເພື່ອຍັດອັນນັ້ນຊີ້ນ ແລ້ວກໍໃສ່ກະສອບຄືນອີກ. ຖ້າວ່າເຮົາບໍ່ໃສ່ຖົງຢາງອັນນີ້ ຢ້ານວ່າເລືອດມັນຈະໄຫຼເນາະ ມັນໄຫຼອອກມາ ມັນເປິເປື້ອນເນາະ ເລີຍໃສ່ຖົງຢາງຂ້າງໃນ. ຊ່ວງໜ້າຝົນນີ້ມັນຂຶ້ນຮອດນີ້ເລີຍ ນ້ຳຂຶ້ນຫຼາຍຂະໜາດ ແຕ່ວ່າຊ່ວງໜ້າແລ້ງແບບນີ້ນີ້ບໍ່ຫຼາຍປານໃດ. ຊິເອົາລົດຂ້າມບໍ່ໄດ້ເນາະ ເພາະວ່າມັນກະວິດຈາກລົດເນາະ ນ້ຳຫຼາຍ. ບາງຄົນກໍເອົາລົດມາໄວ້ຢູ່ນີ້ ນີ້ໆ ສອງຄັນ ທຸກຄົນເຫັນບໍ່? ດີແຕ່ວ່າບ່ອນນີ້ມີຕົ້ນໄມ້ສອງຂ້າງ ຂ້າງເບື້ອງນີ້ກັບຂ້າງເບື້ອງນັ້ນ ເປັນຕົ້ນໄຮສະບາຍ ເຂົາເຈົ້າເຮັດຂົວອູ່ເນາະ. ນ້ຳນີ້ບໍ່ມີວັນໃສເລີຍທຸກຄົນເອີຍ ຂຸ່ນຕະຫຼອດ ເພາະວ່າຢູ່ເທິງອັນນີ້ເຂົາເຈົ້າກຳລັງຈົກເຮັດບ່ອນເຂົາເຈົ້າຊິເຮັດຂົວຫັ້ນແຫຼະເນາະ. ແໜ້ນເດ້ ເຫຼັກອັນນີ້ເຂົາເຈົ້າໃສ່ ບໍ່ຄືແຕ່ກ່ອນເຂົາໃສ່ຫວາຍ ດຽວນີ້ນີ້ເຫຼັກມັນແໜ້ນດີ. ພຸ້ນ ບ່ອນເຂົາເຈົ້າເຮັດຂົວຢູ່ເທິງ ອີກບໍ່ດົນກະສຳເລັດຂົວຫັ້ນ. ສຳລັບຊີ້ນໝູນີ້ ອ້າຍເພິ່ນເອົາມາຢູ່ນີ້ແລ້ວເນາະ ໝູຕອນໂຕໜຶ່ງເລີຍເນາະ. ຂ້ອຍມາເອົາຄົນດຽວ ເຂົາບອກນີ້ມາເອົາສອງຄົນ ແຕ່ວ່າຜູ້ໜຶ່ງຫັ້ນເພິ່ນບໍ່ມາ ກໍເລີຍເອົາເມືອຄົນດຽວ. ນີ້ ເຂົາຫັ່ນເປັນສ່ວນເນາະ ຜ່າເຄິ່ງ. ໝູຕອນນີ້ຈັກຈັບ? ປະຈຳຈຳ ສີ່ຈັບ ສີ່ຈັບບໍ່? ຢາດກົວບໍ່ຈັກ ນ້ຳໜັກນີ້ ຮະ ໜັກຂະໜາດ ໄດ້ປະມານ 50 ໂລ 60 ໂລ ອາດຈະກວ່າເດ້ກັບໂຕເບື້ອງລຸ່ມ. ມີແຕ່ເຮົາຊິຂຶ້ນລົດເບື້ອງໜ້າເຄິ່ງໜຶ່ງ ເບື້ອງຫຼັງເຄິ່ງໜຶ່ງອີກ. ລຽບຮ້ອຍ ເອົາມັດອັນຊີ້ນໝູຂຶ້ນລົດ ແຕ່ເຮົາຊິເດີນທາງກັບແລ້ວບາດນີ້. ຊີ້ນໝູເຂົ້າແຊ່ຕູ້ເຢັນ ເຮົາຕ້ອງຮີບເມືອເນາະ ດຽວນ້ຳກ້ອນມັນຊິລະລາຍ ມັນປຽກເນາະ. ຕອນນີ້ຂ້ອຍກໍຢູ່ໃນລະຫວ່າງກາງທາງ ເສື້ອທາງຫຼັງນີ້ປຽກເບິດທຸກຄົນເອີຍ ຖືກອັນນັ້ນກະສອບຊີ້ນໝູ ນີ້ບ່ອນຂ້ອຍນັ່ງຢູ່ນີ້ ໂຕນີ້ມັນຖືກໃສ່ ມັນເລີ່ມລະລາຍແລ້ວ ເພາະວ່າມັນຖືກແດດຖືກຮ້ອນ ເຫັນບໍ່ນີ້ ມັນຍ້ອຍ. ມີແຕ່ເຮົາຊິຮີບກັບເນາະທຸກຄົນ ດຽວມັນຍ້ອຍຫຼາຍກວ່ານີ້ອີກ. ຈາກນີ້ໄປຮອດບ້ານເຮົາກໍບໍ່ໄກປານໃດເນາະ. ອັນນີ້ກໍສວນມັນຂອງໝູ່ບ້ານເຮົານີ້ແຫຼະ. ບ້ານເຮົາແມ່ນຢູ່ເທິງ. ມາຮອດບ້ານເຮົາກໍພໍດີ 11 ໂມງ ເອົາໄວ້ອັນນັ້ນຊີ້ນໝູລຽບຮ້ອຍເນາະ. ດຽວນີ້ເຂົາຕຽມເຂົ້າປາອາຫານກໍລຽບຮ້ອຍ ລໍຖ້າໃຫ້ເຂົາເຈົ້າມາຈັກໜ້ອຍນີ້ແຫຼະ. ໜ້າປະມານ 12 ໂມງເຂົາມາຮອດນີ້ ເພາະວ່າຂ້ອຍກັບເມື່ອກີ້ ເຂົາເຈົ້າກະເລີ່ມອອກຈາກບ້ານແລ້ວ. ອັນນີ້ແຫຼະເຂົ້າປາອາຫານທີ່ເຂົາເຈົ້າກຽມໄວ້ ບໍ່ວ່າຈະເປັນເຄື່ອງຂອງ ຄືກັນກັບງານທີ່ເຮົາເຮັດໃຫ້ນ້ອງຍິງ ຈັດໃຫ້ນ້ອງຍິງເນາະ ແບບດຽວກັນເບິດເລີຍເນາະ. ເບິດສ່ຳນີ້ ເພິ່ນປະເຄື່ອງຂອງ ເບຍນີ້ຈັກລັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດເກັດເນາະ ເບຍ ຂອງກິນ. ອັນນີ້ຕົ້ມໄກ່ ຕົ້ມປາ. ມາຮອດແລ້ວ. ຄົນມາກໍຄ່ອນຂ້າງຫຼາຍ. ເຂົາພັກຢູ່ກະລາງເຮືອນເຮົາ ຢູ່ນີ້ອີກ. ໂອ້ຍ ມາອີກແຕ່ເທິງ ຄົນມາຄ່ອນຂ້າງຫຼາຍທຸກຄົນເອີຍ. ເຂົາພັກຕາມກະລາງເຮືອນຂອງພວກເຮົາ. ເຂົ້າກະສອບໜຶ່ງນີ້ບໍ່ພໍກິນແລ້ວ ຄົນມາຫຼາຍປານນີ້. ເວລາຂຶ້ນນີ້ກໍໃຊ້ເວລາຄ່ອນຂ້າງດົນທຸກຄົນເອີຍ ເພາະວ່າເຂົາເຈົ້າຈະເນັ້ນໃຫ້ອັນນ້ຳຫວານ ເຫຼົ້າເບຍ ແລ້ວກະນ້ຳຕາວ ຕອນຊິເຂົ້າໄປນັ່ງຢູ່ໃນ. ແຕ່ວ່າກໍເຮືອນຂອງອາວກັບອານີ້ເປັນເຮືອນທີ່ນ້ອຍ ແລ້ວກໍຄັບ 20 ປາຍກວ່າຄົນຂຶ້ນນີ້ກໍເຕັມແລ້ວ. ເຫຼືອນັ້ນນີ້ຊິແມ່ນຢູ່ຕາມກະລາງນີ້ແຫຼະ ຕາມກະລາງເຮືອນ. ແລ້ວການກິນເຂົ້ານີ້ແມ່ນອາດຈະຈັດເປັນສີ່ຫ້າພາຕໍ່ຄັ້ງຂຶ້ນມາກິນ. ເມື່ອກິນແລ້ວລົງມາ ແລ້ວກະຂຶ້ນໃໝ່ອີກເນາະ ຜູ້ໃດຍັງບໍ່ທັນກິນ. The Bluetooth device is connected successfully. ເຂົາເຈົ້ານີ້ກຳລັງແບ່ງເຂົ້າປາອາຫານ. ເຂົາເຈົ້າແບ່ງຊີ້ນໝູ ຊີ້ນໝູທີ່ຂ້ອຍມາເອົາຫວ່າງກີ້ນີ້ແຫຼະ ແບ່ງກັນກິນ ຄອບຄົວທີ່ຊ່ອຍງານເພິ່ນຫັ້ນແຫຼະ. ເລືອກເອົາຈະໄດ້ມີຊື່ ຍັງ ຍັງ. ດາເຊ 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 ໄດ້ ນັ້ນແຫຼະ.